100 ຫຼຽນເນາະ ດຽວເຮົາຈະບໍລິຫານເງິນເນາະ ໃຫ້ຄູນໄດ້ປະມານສີ່ໄມ້ ຫຼືວ່າຫ້າໄມ້ເນາະ ສີ່ຫາຫ້າອໍເດີປະມານນີ້. ຖ້າວ່າເຮົາເທຣດລະບໍ່ວິນເນາະ ພາດຮອດສີ່ໄມ້ຫ້າໄມ້ລະ ເຮົາຈຳເປັນຕ້ອງໄດ້ພັກເນາະ ເຮົາຈຳເປັນຕ້ອງໄດ້ພັກ. ອັນນີ້ຄືສະຕັອບລັອສຂອງເຮົາເນາະ ໃນການທີ່ວ່າມີສະຕັອບລັອສໃນໜຶ່ງຮອບເນາະ ເຮົາເຂົ້າໄປເທຣດຈັກໄມ້ຕິດເນາະ ພາດຈັກໄມ້ຕິດ ເຮົາຈັ່ງຊິຢຸດເນາະ. ຖ້າວ່າໄດ້ກຳໄລເນາະທຸກຄົນເນາະ ໄດ້ກຳໄລຕາມເປົ້ານີ້ ເອົາຈັກປະມານ 80 ຫຼຽນເດີທຸກຄົນເດີ ຫຼືວ່າ 20% ເນາະ ຢ່າງໜ້ອຍໃຫ້ໄດ້ 10% ເນາະ ກໍຄືປະມານ 40 ຫຼຽນເນາະ ໃນຮອບນີ້ເນາະ 40 ຫຼຽນກໍຖືວ່າຫຼາຍໄດ໋ເນາະ 800,000 900,000 ແລ້ວເນາະ. ຖ້າວ່າເຮົາເບິ່ງໃນໄລຍະເວລາການຫາເງິນຂອງເຮົານີ້ ໂອ້ ໄດ້ໄວເດ້ 10 20 ນາທີເນາະ ໄດ້ເງິນເປັນ 400,000 500,000. ແຕ່ຫຼາຍໆຄົນກະຍັງມີຄວາມໂລບໃນຈຸດນີ້ເນາະ ເຮົາເຂົ້າມາເທຣດບໍ່ຮອດຊົ່ວໂມງ ໄດ້ເງິນ 400,000 500,000 ເນາະ ບາງເທື່ອໄດ້ເປັນລ້ານ 2-3 ລ້ານເນາະ ບາງຄົນຖ້າເງິນເປັນເດືອນກວ່າຊິໄດ້ 2-3 ລ້ານທຸກຄົນເນາະ. ແຕ່ວ່າຫຼາຍຄົນນີ້ເທຣດໄດ້ກຳໄລໄວເນາະ ໄດ້ລະບໍ່ພໍໃຈ ຢາກໄດ້ຫຼາຍ ເອົາໄປເອົາມາລະ ຄູນໄມ້ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ພາດລະຕິດລົບໄປກໍບໍ່ໄດ້ເດີທຸກຄົນເນາະ. ການເດີນເງິນເນາະເປັນສິ່ງສຳຄັນເດີທຸກຄົນເດີ. ສຳລັບອໍເດີທຳອິດນີ້ ຂ້ອຍຈະໄປ 15 ຫຼຽນ ພາດແລ້ວຈະຄູນເປັນ 30 ຄູນເປັນ 60 ຄູນເປັນ 120 ເນາະ ປະມານຫ້າໄມ້ເນາະ. ມາ ຖ້າວ່າຂ້ອຍບໍ່ພາດຫ້າໄມ້ຕິດ ຂ້ອຍມີກຳໄລແນ່ນອນເນາະ. ແລ້ວກະຢ້ຳວ່າສຳລັບທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີເນາະ ກະເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາໄດ້ເນາະ. ສຳລັບການເປີດມີດຕິງເທຣດມານີ້ກະເປັນການເທຣດສົດໆໃຫ້ທຸກຄົນເບິ່ງເນາະ ໃຊ້ເທັກນິກໃຫ້ເບິ່ງເນາະ ວ່າມັນໄດ້ຜົນບໍ່ ຫຼືວ່າມັນບໍ່ໄດ້ຜົນເນາະ ໃຫ້ທຸກຄົນເຂົ້າມາສຶກສາຮຽນຮູ້ເນາະ. ໃຜທີ່ຢາກເທຣດຕາມ ຕາມໄດ້ ສວນໄດ້ເດີທຸກຄົນເດີເນາະ. ຍອມຮັບຄວາມສ່ຽງໃຫ້ໄດ້ເນາະ ຖ້າວ່າຢາກເທຣດຕາມຂ້ອຍເນາະທຸກຄົນເນາະ. ມາ ໂອເຄ ຫຼັກໆແລ້ວກະ ການບໍລິຫານທຶນຂອງເຮົານີ້ເປັນສິ່ງສຳຄັນເນາະ. ຖ້າເຮົາຊິອໍອິນຢ່າງດຽວກໍບໍ່ໄດ້ເດ້ ບໍ່ໝາຍຄວາມວ່າເຮົາຊິເທຣດວິນທຸກໄມ້ທຸກໄມ້ເນາະ. ການເດີນເງິນນີ້ກໍສຳຄັນເດີທຸກຄົນເດີ. ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີເນາະ. ຖ້າວ່າແທ່ງທຽນຂຽວປຶບ ສະຫຼັບມາແດງຈັ່ງຊີ້ ຖ້າວ່າບໍ່ມີຫຍັງປ່ຽນແປງທຸກຄົນເນາະ ຂ້ອຍຕາມຊື້ເລີຍ. ມາ ຊື້ຕັ້ງແຕ່ 8 ວິ 9 ວິນາທີເລີຍເນາະ. ໃນເມື່ອເຮົາໝັ້ນໃຈ ເຮົາກໍອອກອໍເດີໄປເລີຍເນາະ. ພາດເຮົາກໍບໍລິຫານທຶນເນາະ ບໍລິຫານເງິນໄປທຸກຄົນເນາະ. ມາ ດຽວມາເບິ່ງນຳກັນເນາະວ່າອໍເດີນີ້ມັນຈະປິດຂຽວໄປຕາມທີ່ຂ້ອຍວິເຄາະໄວ້ບໍ່ເນາະ. ເພາະວ່າມັນເປັນໄຊເວຢູ່ເນາະ ຖ້າວ່າມັນເປັນສະຫຼັບແບບນີ້ນີ້ ມີໂອກາດສະຫຼັບໄດ້ເນາະ. ແຕ່ກໍມາເບິ່ງນຳກັນ ສຳລັບອໍເດີນີ້ ມັນເປັນແທ່ງທຽນທີ່ກຳລັງຕິດກັບເສັ້ນອິນດິເຄເຕີເນາະ Moving Average Double ເນາະ. ແຕ່ໃນກໍລະນີທີ່ສອງເສັ້ນໂຕນີ້ຂະໜານກັນເນາະທຸກຄົນເນາະ ຂ້ອຍຈະເທຣດສະຫຼັບເລີຍເປັນສ່ວນໃຫຍ່ເນາະ. ໂອເຄ ອໍເດີແລກແຮງໝານເນາະ. ມາ ໄປກັນຕໍ່ເນາະ. ໃນເມື່ອເຮົາໄດ້ຕາມເປົ້າ ເຮົາກໍພັກເນາະທຸກຄົນເນາະ ເສຍຕາມເປົ້າ ເຮົາກໍພັກເນາະ. ອັນນີ້ຄືເປົ້າໄດ້ເປົ້າເສຍຂອງເຮົາ. ໂອເຄ ປັບເງິນເນາະ ມາ 15 ຫຼຽນຄືເກົ່າເນາະ. ມາ ດຽວມາເບິ່ງນຳກັນ. ໂອເຄ ໂອ້ ອໍເດີນີ້ຂຶ້ນຂຽວເນາະ. ໂອເຄທຸກຄົນ ອໍເດີນີ້ເດີ ດຽວຂ້ອຍຈະຕາມຊື້ໄປບາດໜຶ່ງ. ມາ ຮູ້ສຶກວ່າແຮ່ງຊື້ມາຫຼາຍເວີຍ ແທ່ງທຽນນີ້ຮູ້ສຶກວ່າແຮ່ງຊື້ ຜັກດັນລາຄາຂຶ້ນໄປເລື້ອຍໆເນາະ. ໂອ້ ແຕ່ວ່າຍັງບໍ່ທະລຸເນາະ ຍັງບໍ່ທະລຸຈຸດນີ້ເນາະ ເຫັນບໍ່? ໃສ່ທຽນຕົວເກົ່ານີ້ປຶບເນາະ ເມື່ອກີ້ນີ້ມັນຄິດວ່າຊິຂຶ້ນໄປກາຍແລ້ວເນາະ. ມາ ແຮງຊື້ກໍຍັງຫຼາຍຢູ່ໃດ໋. ດຽວມາລຸ້ນໄປນຳກັນທຸກຄົນເນາະ ວ່າມັນຈະສາມາດຂຶ້ນໄປຕໍ່ເນາະ ປິດເປັນສາມແທ່ງທຽນຂຽວໄດ້ບໍ່? ຕອນນີ້ແຮງຊື້ແຮງຂາຍກໍພະຍາຍາມຜັກດັນຢູ່. ເຊື່ອໝັ້ນ ເຊື່ອໝັ້ນ ອໍເດີນີ້ຈັ່ງໃດກໍຕ້ອງປິດຂຽວໃຫ້ເຮົາໄດ້. ສວຍ ງາມຫຼາຍ. ໂອເຄ ອໍເດີທີສອງ ໝານໆ ທຸກຄົນເນາະ ກຳໄລມາ 28 ຫຼຽນແລ້ວເນາະ. ໄປຕໍ່ອີກ. ໂອເຄ ມາ ດຽວມາເບິ່ງນຳກັນສຳລັບອໍເດີນີ້ ຫຼັກໆເຮົາເບິ່ງຕອນທ້າຍເນາະ. ໂອເຄ ຖ້າວ່າອໍເດີນີ້ປຶບ ລົງມາແດງປຶບ ໂອເຄ ໂອເຄທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຕາມຊື້ອີກໄມ້ເດີ. ຈັດຊື້ໄປອີກໄມ້ໜຶ່ງເນາະ. ສຳລັບອໍເດີນີ້ ມາເບິ່ງນຳກັນວ່າມັນຈະສາມາດຂຶ້ນໄປຕໍ່ໄດ້ບໍ່ເນາະ ສາມາດຂຶ້ນໄປຕໍ່ໄດ້ບໍ່ ສຳລັບອໍເດີນີ້ເດີເນາະ. ມາລຸ້ນເບິ່ງນຳກັນທຸກຄົນເນາະ. ໂອ້ ແຮງຂາຍເທລົງມາເນາະ. ໂອ້ ຄິດວ່າມັນຊິພັກໂຕເນາະ ມັນຂຶ້ນມາປຶບໆໆ ສາມຂຽວເນາະ ພັກໂຕແດງ ຄິດວ່າຊິຂຶ້ນໄປຕໍ່ເນາະ ແຕ່ວ່າ ໂອ້ ລົງມາສອງແດງເນາະ. ສະແດງວ່າກຣາຟມັນກະໄຊເວຂຶ້ນໄປຕິ ອີກ ໂອ້ຍ ບໍ່ຂຶ້ນ ບໍ່ຂຶ້ນ ໂອ້ ເກືອບແລ້ວ ອີກໜ້ອຍດຽວທຸກຄົນ ເຫັນບໍ່? ໂອ້ ຖ້າວ່າເວລາຍັງນີ້ ໜ້າຈະປິດຂຽວໃຫ້ເຮົາເນາະ ເພາະວ່າສັງເກດເບິ່ງສອງເສັ້ນໂຕນີ້ເນາະ ເຫັນບໍ່? ເນາະ ອາດຈະມີການຊີ້ຂຶ້ນ ໂອເຄ ສະແດງວ່າຍັງໄຊເວຢູ່ໃນກອບໄລຍະສັ້ນເນາະ ອາດຈະຂຶ້ນໄປສາມສີ່ແທ່ງທຽນ ແລ້ວກໍລົງມາຕໍ່ເນາະ. ໂອເຄ ປັບເງິນມາ ອໍເດີນີ້ 30 ໂອເຄ ອໍເດີນີ້ຊື້ເດີ ອໍເດີນີ້ຈັດຊື້ເດີ ອໍເດີນີ້ຈັດຊື້ເດີ ຈັດຊື້ເລີຍເນາະ. ສາເຫດທີ່ວ່າກົດຊື້ເນາະທຸກຄົນເນາະ ສາເຫດທີ່ວ່າກົດຊື້ ຖ້າວ່າ ຄືທີ່ເຮົາເຫັນເນາະ ທີ່ຜ່ານມາມັນອາດຈະເກີດມາເນາະ ສາມຂຽວແດ່ ອາດຈະພັກໂຕເປັນສາມແດງໄດ້. ດຽວມາເບິ່ງນຳກັນວ່າມັນຊິໄດ້ຜົນບໍ່ ວ່າມັນຊິໄດ້ຜົນບໍ່ ເປັນແທ່ງທຽນພັກໂຕບໍ່. ໂອ້ຍ ຂຶ້ນໄປຕິ ຂຶ້ນໄປ ຂຶ້ນໄປ. ໂອ້ ລົງມາຕໍ່ເນາະ. ໂອເຄ ບໍ່ເປັນຫຍັງ ມາ ຖືວ່າໃນຈຸດນີ້ທຸກຄົນເນາະ ໂອເຄ ຖ້າວ່າມັນກາຍເສັ້ນໂຕນີ້ລົງມາເນາະ ໂອເຄ ບໍ່ເປັນຫຍັງເນາະ ຍັງມີໂອກາດຂຶ້ນໄປຕໍ່ໄດ້ຢູ່ເນາະ. ສະແດງວ່າມັນລົງມາລັກສະນະແບບນີ້ກະໂອເຄ ມາ ອໍເດີນີ້ຖ້າວ່າບໍ່ມີຫຍັງຜິດພາດເນາະ ຄ່ອນຂ້າງໝັ້ນໃຈຢູ່. ໂອເຄ ຕາມຊື້ເລີຍເນາະ ຕາມຊື້ເລີຍ ອໍເດີນີ້ ມາ ເປັນອໍເດີຄູນເງິນເນາະ ອໍເດີທີສາມເນາະ. ດຽວມາເບິ່ງນຳກັນ ເພາະວ່າມັນລົງມາແດງຫຼາຍໄມ້ແລ້ວທຸກຄົນເນາະ. ທີ່ຜ່ານມານີ້ເຮົານັບເບິ່ງຍ້ອນຫຼັງນີ້ ໜຶ່ງ ສອງ ສາມ ສີ່ ຫ້າ ເຫັນບໍ່? ໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ເນາະ ຫ້າແດງແລ້ວມັນຕ້ອງຂຽວເນາະ ໜຶ່ງ ສອງ ສາມ ສີ່ ຫ້າ ມາ ຂຽວກ່ອນລູກ ອໍເດີນີ້ ຂຽວ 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 ໂອ້ ປາດ ເອີຍ ຂຽວ ຂຽວ ໄດ້ບໍ່? ໂອ້ ໄດ້ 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 ບໍ່ຜິດພາດ. ນີ້ແຫຼະທຸກຄົນເນາະ ຫຼັກການໃນການເບິ່ງແທ່ງທຽນເນາະ ແຕ່ວ່າເຮົາສັງເກດເບິ່ງຍ້ອນຫຼັງ ເຫັນບໍ່? ສອງ ສີ່ ຫ້າ ເຫັນບໍ່? ໂຕນີ້ມາສີ່ເນາະ ໂຕນີ້ມາຫ້າເນາະ ມັນບໍ່ເຄີຍເກີດມາຫົກແທ່ງທຽນຈັກເທື່ອເນາະ. ໂອເຄ ເອົາເງິນໄປຕໍ່ທຸກຄົນເນາະ ຫຼັງຈາກທີ່ເຮົາວິນ ເຮົາກໍກັບມາເດີ 15 ເນາະ. ອໍເດີນີ້ທຸກຄົນ ຕາມຂາຍເນາະ ຕາມຂາຍເບິ່ງກ່ອນ. ເພາະວ່າຫຍັງ? ຖ້າວ່າເສັ້ນໂຕນີ້ເນາະ ປຶບ ມັນຕັດກັນລົງມານີ້ ມີໂອກາດລົງມາຕໍ່ໄດ້ເດີເນາະ ມີໂອກາດລົງມາຕໍ່ໄດ້ ຖ້າວ່າມັນເປັນແນວໂນ້ມຂາລົງໄດ໋ ຫຼືວ່າມັນຊິໄຊເວຂຶ້ນໄປຄືເກົ່າເນາະ ມາລຸ້ນມານຳກັນ. ອຸ້ຍ ເທລົງມາລູກ ເທລົງມາ. ຖ້າວ່າມັນຂຶ້ນໄປຕຳເສັ້ນໂຕນີ້ເນາະ ມີໂອກາດເນາະ ມີໂອກາດຕົບລົງມາແຮງໄດ້. ໂອ້ ສຸດທ້າຍກະ ໂອ້ ບໍ່ໄດ້ ປາດ ຄ່ອນຂ້າງອອກຕາມສີເນາະທຸກຄົນເນາະ. ຖ້າເບິ່ງຕາມເນັດວອລຸ່ມກໍບໍ່ໄດ້ຜົນໃດ໋ ຖ້າວ່າມັນອອກຕາມສີເນາະ. ເມື່ອກີ້ນີ້ກໍເຫຼືອມເບິ່ງເນັດວອລຸ່ມແດ່ເນາະ. ໂອເຄ ບໍ່ເປັນຫຍັງ ອາດຈະພາດແດ່ ມາ ຖ້າວ່າມັນເປັນແບບນີ້ທຸກຄົນເນາະ ມັນເປັນແບບນີ້ນີ້ ໂອເຄ ເຮົາສັງເກດເບິ່ງຢູ່ໃນກອບມັນເນາະ ມັນຈະໄຊເວຂຶ້ນລົງຂຶ້ນລົງ ບໍ່ສູງປານໃດເນາະ. ໂອເຄ ປັບເງິນເນາະ ອໍເດີນີ້ມາ ຖ້າວ່າບໍ່ມີຫຍັງຜິດພາດ ອໍເດີນີ້ຈັດຂາຍລົງມາເລີຍ ຂາຍ ອໍເດີນີ້ຕາມຂາຍເລີຍ ຕາມຂາຍເລີຍເນາະ. ແຮງຂາຍລົງມາແຮງຂະໜາດເນາະ ສຳລັບແທ່ງທຽນນີ້ເນາະ ມີໂອກາດລົງມາຕໍ່ໄດ້ເນາະ. ມາລຸ້ນມານຳກັນເດີ. ໂອ້ ບໍ່ວ່າຊິເປັນສະຫຼັບ ອໍເດີນີ້ສ່ວນເນັດວອລຸ່ມໄປເນາະ ມາລຸ້ນມານຳກັນ. ມັນກະຈົ່ງໄຊໄວ້ຢູ່ເນາະ ກະຈົ່ງໄຊໄວ້ຢູ່. ໂອ້ຍ ສະຫຼັບອີກບາດ. ໂອ້ຍ ຄືຂຶ້ນງາມແທ້ວະ. ປ້າ ອໍເດີນີ້ບໍ່ໄດ້ຕາມເນັດວອລຸ່ມໄປ. ຊີ້ແຫຼະທຸກຄົນເນາະ ອໍເດີຕາມແດ່ສວນແດ່ ຕາມແດ່ສວນແດ່ນີ້ ມັນກະຢາກທີ່ຈະພາດຢູ່ເດ້. ແຕ່ວ່າເຮົາຕາມ ເຮົາກໍຕາມໄປໃຫ້ສຸດ ສວນກໍສວນໄປໃຫ້ສຸດ ກະໂອເຄເນາະ ຄິດວ່າ. ໂອເຄ ມາ ພາດສອງຄືເກົ່າ. ປັບເງິນ 60 15 30 60 ເບິ່ງກ່ອນ ອໍເດີນີ້. ໂອເຄ ຜ່ານກ່ອນເດີທຸກຄົນເດີ. ອໍເດີນີ້ເຮົາບໍ່ຈຳເປັນຕ້ອງ ໂອ້ ເຂົ້າອໍເດີໄປ ເພາະວ່າມັນລົງມາຕອນທ້າຍແບບນີ້ເນາະ. ທີ່ຈິງກໍຢາກຕາມຂາຍໃຫ້ສຸດເນາະ ເພາະວ່າອໍເດີນີ້ກໍຂາຍມາແລ້ວສອງ ປຶບ ເຫັນບໍ່? ເຮົາຂາຍໄປແລ້ວ 15 ເນາະ ຂາຍໄປແລ້ວ 30. ອໍເດີນີ້ຖ້າວ່າອອກກະຖ້າເບິ່ງ ມັນຖືກທີ່ວ່າເປັນແທ່ງທຽນແບບນີ້ເນາະ ແທ່ງທຽນຂຽວທີ່ວ່ານ້ອຍເກີນໄປເນາະ. ມາ ດຽວມາລຸ້ນມານຳກັນ. ໂອ້ຍ ລົງມາປິດແດງ. ໂອ້ ເສຍດາຍ ບໍ່ຕາມຂາຍໃຫ້ສຸດ. ອໍເດີທີສາມທຸກຄົນເນາະ. ເຮົາລັງເລໜ້ອຍໜຶ່ງ. ມາ ບໍ່ເປັນຫຍັງ ອໍເດີນີ້ລະ ບໍ່ຈຳເປັນຕ້ອງວ່າເຂົ້າທຸກໄມ້ທຸກອໍເດີເນາະ. ມາ ອໍເດີໃດທີ່ບໍ່ຊັດເຈນເຮົາກໍບໍ່ເຂົ້າ. ມາ ໄປ ເຮົາມາເບິ່ງນຳກັນ. ໂອເຄທຸກຄົນເນາະ ມາ ອໍເດີນີ້ລະບາດນີ້ ອໍເດີນີ້ເປັນແດງ ຂຽວ ຂຽວ ໂອເຄ. ມາທຸກຄົນເນາະ ອໍເດີນີ້ເດີ ຈັດຂາຍລົງມາເລີຍ ອໍເດີນີ້. ມາ ຖ້າວ່າເປັນໄຊເວຈັ່ງຊີ້ນີ້ ມັນຕ້ອງສະຫຼັບລົງມາແດງໄດ້. ມາ ດຽວເຮົາມາລຸ້ນມານຳກັນເນາະ ວ່າມັນຈະເປັນໄປຕາມທີ່ເຮົາວິເຄາະບໍ່ ເພາະວ່າສອງເສັ້ນອິນດິເຄເຕີໂຕນີ້ເນາະ ມັນຕິດແປະກັນເລີຍ ມັນຂະໜານກັນໄປເລີຍເນາະ. ຢ່າເປັນຂຽວນ້ອຍລູກ ລົງມາແດງ ສະຫຼັບລົງມາຍາວໆ. ໂອ້ຍ ອໍເດີນີ້ວັດໃຈແທ້ວະ ເອີຍ ມາລຸ້ນມານຳກັນທຸກຄົນ ອໍເດີນີ້ລົງມາຍາວໆລູກ ໂອເຄ. ໂອ້ໂຫ ໄວ້ວາງໃຈໄດ້ ອໍເດີນີ້. ຄິດວ່າຊິບໍ່ລົງມາທຸກຄົນເນາະ. ເຫັນບໍ່ ຖ້າວ່າຊົງໄຊເວນີ້ເນາະ ມັນລົງມາຍາວຈັ່ງຊີ້ນີ້ ມີໂອກາດສະຫຼັບເນາະ ເພາະວ່າເບິ່ງຕາມເນັດວອລຸ່ມ ເບິ່ງຕາມອິນດິເຄເຕີສອງເສັ້ນໂຕນີ້ເດີທຸກຄົນເດີ ມີໂອກາດສະຫຼັບໄດ້ເນາະ. ໂອເຄ ປັບເງິນໄປຕໍ່ເນາະ ຕອນນີ້ກຳໄລ 52 ເນາະ ໄປອີກໃຫ້ມັນຮອດ 80 ເດີ. ໂອເຄ ອໍເດີນີ້ຊື້ເດີ ຊື້ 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 ມາເນາະ. ໂອ້ຍ ລົງມາແດງເນາະ. ສາເຫດທີ່ວ່າກົດຊື້ເດີທຸກຄົນເດີ ຄືຫຼັກໆແລ້ວເນາະ ເບິ່ງຕາມນີ້ເນາະ ເສັ້ນໂຕນີ້ປຶບເນາະ ເປັນແດງປຶບລົງມາ ອ້າວ ບໍ່ໄດ້ຕິ ໂຕນີ້ຊິລົງມາຮອດສາມແທ່ງທຽນເນາະ. ໂອ້ຍ ເສຍດາຍ ເສຍດາຍ ອໍເດີນີ້. ໂອ້ ຄິດວ່າຊິສະຫຼັບຂຶ້ນໄປຂຽວອີກໄດ້ດະ ລົງມາແດງແລ້ວເນາະ. ອຸ້ຍ ໂອ້ ບໍ່ຄືນ ຍັງບໍ່ຄືນເນາະ. ໂອເຄ ປ້າ ມື້ນີ້ນີ້ອາໄສໃນການຄູນເງິນເດ້ເນາະ ພາດສອງກັບມາວິນ ພາດສອງກັບມາວິນ. ມາ ພາດໄປແລ້ວໜຶ່ງ ອໍເດີນີ້ຕ້ອງເນັ້ນໆ. ໂອເຄ ທຸກຄົນເນາະ ສັງເກດເບິ່ງໄສ້ທຽນເດີ. ໂຕນີ້ເນາະ ຈຸດທີ່ມັນເຄີຍລົງມາເນາະ ມັນບໍ່ກາຍຈັກເທື່ອເນາະ ໂຕນີ້ປຶບ. ໂອເຄ ຖ້າงั้ນຕາມຊື້ເລີຍ. ໂອເຄ ອໍເດີນີ້ ຖ້າມັນບໍ່ກາຍໄສ້ທຽນໂຕນີ້ ມາ ສີ່ແທ່ງທຽນແດງ. ອູ້ ເສຍທີ່ ແຕ່ວ່າມັນຫາກໍຮອດສີ່ແດງເນາະ ຄັນຫ້າແດງນີ້ກາລັນຕີເນາະ. ໂຕນີ້ມາເບິ່ງນຳກັນວ່າມັນຈະສະຫຼັບຂຶ້ນໄປຂຽວໄດ້ບໍ່. ຖ້າວ່າໄຊເວນີ້ມັນຕ້ອງພັກໂຕຂຽວໄດ້ນະ ເຊື່ອໝັ້ນເນາະ. ເຫັນບໍ່ ໄສ້ທຽນໂຕນີ້ປຶບ ລົງມາຮອດລາຄາເກົ່າ ກັບຂຶ້ນໄປເນາະ ຂຶ້ນໄປຍາວໆລູກ ຂຶ້ນໄປຍາວໆ. ຢ່າເດ້ ເອີຍ ລົງມາແລ້ວທຸກຄົນ ມັນຊິລົງມາແລ້ວ. ຂຽວລູກ ຂຽວ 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 ຂຽວ. ໂອເຄ ສວຍ. ເຮີ້ຍ ໄປກັນຕໍ່ທຸກຄົນເນາະ ໄປກັນຕໍ່ເດີ. ກໍຖືວ່າໄດ້ຢູ່ເນາະ ໄດ້ຢູ່ ໄດ້ຢູ່. ໂອເຄ ມາ ໄມ້ນີ້ທຸກຄົນເນາະ ຖ້າວ່າເຮົາວິນນີ້ ມີໂອກາດໄດ້ຕາມເປົ້າເດີເນາະ ມີໂອກາດໄດ້ຕາມເປົ້າເດ້. ໂອເຄ ອໍເດີນີ້ຈັດຊື້ຂຶ້ນໄປເລີຍ. ມາ ລົງມາແດງຍາວຈັ່ງຊີ້ ຕາມເນັດວອລຸ່ມໄປເດີ. ອໍເດີນີ້ເນັດວອລຸ່ມຊີ້ລົງມາເນາະ ຕ້ອງສະຫຼັບຂຶ້ນໄປຂຽວໄດ້ ຖ້າວ່າມັນຍັງໄຊເວຢູ່ເນາະ. ໄດ້ບໍ່ ອໍເດີນີ້? ໄດ້ນະ ໄດ້ນະ ໄດ້ນະ. ເຮີ້ຍ ໂອ້ ແຮງຂາຍເທລົງມາຫຼາຍແທ້. ຈັ່ງໃດທຸກຄົນ ມາລຸ້ນມາເຊຍນຳກັນດູ ອໍເດີນີ້ ຂຶ້ນໄປໄດ້ບໍ່ ຂຶ້ນໄປໄດ້ບໍ່? ໂອ້ຍ ສົງໄສໄວເນາະ ບໍ່ມັກປານໃດ. ຂຶ້ນໄປຕິ ຂຽວ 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 ຂຽວ. ໂອ້ໂຫ ລຽບຮ້ອຍ. ສະແດງວ່າມັນຕ້ອງໃຫ້ເຮົາຄູນເງິນໄປອີກທຸກຄົນເນາະ. ສະແດງວ່າເລີ່ມເປັນເທຣນແລ້ວເນາະ ມັນທະລຸກອບລົງມາແລ້ວທຸກຄົນເນາະ ມັນກາຍໂຊນລົງມາແລ້ວເນາະ ກາຍໄສ້ທຽນໂຕນີ້ລົງມາເນາະ. ປຶບ ກາຍໂຊນເກົ່າມັນ ມັນອາດຈະລົງມາຫາຈຸດເກົ່າທີ່ມັນເຄີຍລົງມາໂຕນີ້ເນາະ. ປະມານເສັ້ນລາຄານີ້ເລີຍທຸກຄົນເນາະ. ຖ້າວ່າມັນລົງມາຕາມຈຶກນີ້ຂຶ້ນໄປໄດ້ເລີຍ. ມາ ປັບເງິນເນາະ. ໂອເຄ ອໍເດີນີ້ຕາມຊື້ເລີຍ. ມາ ໃນເມື່ອໄດ້ຊື້ແລ້ວກໍຕ້ອງຊື້ໃຫ້ສຸດ. ໂອ້ໂຫ ຍັງຊື້. ໂອເຄ ຂຶ້ນໄປຍາວໆລູກ ຂຶ້ນໄປຍາວໆ ອໍເດີນີ້ ເນາະ ວິນອໍເດີນີ້ເຮົາໄດ້ຕາມເປົ້າເດີທຸກຄົນເດີ ເຮົາໄດ້ຕາມເປົ້າເດີ. ມາ ດຽວມາເບິ່ງນຳກັນ. ໂອ້ ໜ້າຈະບໍ່ມີບັນຫາລະຕິ ຕີລັງກາວິນຕັ້ງແຕ່ 15 ວິເລີຍ. ລົງແດງນີ້ປິດມີດຕິ້ງເນາະ ພາກັນໄປນອນ ກຳໄລໜ້ອຍກໍຢ່າມັນ. ເອີຍ ສວຍ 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 ຈັດໄປ 30 ຫຼຽນ ອໍເດີນີ້. ໂອເຄ ງາມຫຼາຍ. ໂອເຄ 79.5 ພໍລະທຸກຄົນເນາະ ພໍ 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 ພໍ. ວ່າຊິໃຫ້ 80 ເນາະ ຍັງເຫຼືອອີກ 0.5 ຫຼຽນ ພໍລະເນາະ ພໍໃຈລະ. ເອົ້າ ສະແດງວ່າເຮົາກະໄດ້ກຳໄລມາເກືອບໆ 20% ແບບອີກໜ້ອຍດຽວເນາະ ກະບໍ່ເປັນຫຍັງ ເພາະວ່າຢາກໄດ້ກຳໄລກະ 20% ຂອງຕົ້ນທຶນກະຖືວ່າຫຼາຍໄດ໋ເນາະ. ຕົ້ນທຶນ 400 ເນາະ ກຳໄລເກືອບໆ 80 ເນາະ 79.5 ເນາະ ຍັງເຫຼືອພຽງແຕ່ 0.5 ເນາະ ແຕ່ວ່າກະພໍໃຈລະເນາະ. ສຳລັບວິທີການເດີນເງິນປະມານນີ້ເດີທຸກຄົນເດີເນາະ. ສຳລັບການເດີນເງິນ 15 15 ເນາະ ພາດແລ້ວກະ 30 60 ເນາະ ກະຖືວ່າໂອເຄ ພາດບໍ່ເກີນສອງໄມ້ເນາະ. ນີ້ແຫຼະຫຼັກການໃນການເດີນເງິນທີ່ຖືກຕ້ອງທຸກຄົນເນາະ ການເດີນເງິນທີ່ດີ ບໍລິຫານທຶນເນາະ. ໂອເຄ ກຳໄລເດີທຸກຄົນເດີ ສຳລັບຮອບນີ້ກຳໄລ. ມື້ນີ້ກະກຳໄລມາໜ້ອຍໜຶ່ງເນາະ ສຳລັບຕົວນີ້. ໂອເຄ ໝານໆຄືເກົ່າ. ທຸກຄົນເນາະ ສຳລັບຮອບນີ້ຈັ່ງໃດ ວ່າໃຜທີ່ມີຄົນກ້າອອກອໍເດີຕາມບໍ່ເນາະ ຫຼັກໆກະຢາກໃຫ້ທຸກຄົນເຂົ້າມາຮ່ວມສຶກສາເບິ່ງເນາະ. ຢາກແນະນຳໃນກໍລະນີມັນເປັນຈັ່ງຊີ້ທຸກຄົນເນາະ ຖ້າວ່າມັນເປັນໄຊເວເນາະ ເປັນໄຊເວເດີ ທຸກຄົນສັງເກດເບິ່ງສອງເສັ້ນອິນດິເຄເຕີຕົວນີ້ເນາະ. ຖ້າວ່າເສັ້ນມັນຕິດແປະກັນ ມັນຂະໜານກັນໄປຈັ່ງຊີ້ເດີເນາະ ມັນຂະໜານແບບລັກສະນະແບບນອນໄປຈັ່ງຊີ້ນະເນາະ ມັນອາດຈະເປັນໄຊເວອອກສະຫຼັບເປັນສ່ວນໃຫຍ່ເດີເນາະ ຈະອອກສະຫຼັບແດ່ເນາະ. ເຮົາເທຣດຕາມແທ່ງທຽນສະຫຼັບ ຫຼືວ່າເທຣດຕາມເນັດວອລຸມນີ້ໄດ້ຜົນເນາະ ເພາະວ່າໂຊນນີ້ເນາະ ຄືເຮົາເຂົ້າມາຖືກຈຸດ ມັນຊ່ວງໄຊເວເນາະ ແຕ່ວ່າຊ່ວງເປັນເທຣນເນາະ ຊ່ວງຫຼັງໆກະຈະເທຣດຕາມເທຣນໄດ້ເນາະ. ແຕ່ວ່າໃນກໍລະນີທີ່ເປັນຈັ່ງຊີ້ກະສາມາດເທຣດທີ່ວ່າຕາມຊື້ໃຫ້ສຸດໄດ້ ຂາຍໃຫ້ສຸດໄດ້ເນາະ ແຕ່ວ່າເຮົາຕ້ອງຄູນເງິນເດີເນາະ. ຄືມັນເປັນໄຊເວນີ້ ທຸກຄົນຕ້ອງຮູ້ຢູ່ແລ້ວເນາະວ່າມັນຈະອອກຂຽວແດ່ ແລ້ວກໍອອກແດງແດ່ ສະຫຼັບກັນໄປ ຂຽວແດງ ຂຽວແດງ. ແຕ່ເຮົາເທຣດລະເຮົາຊື້ຢ່າງດຽວ ຊື້ບໍ່ວິນເຮົາກໍຊື້ ຊື້ ຊື້ ຊື້ຢ່າງດຽວ ກະມີກຳໄລເນາະ. ເອົາແບບນີ້ເລີຍເນາະ ຖ້າວ່າມັນເປັນຊ່ວງໄຊເວນະ ແຕ່ວ່າເຮົາຕ້ອງຄູນເງິນໃຫ້ໄດ້ຈັກສີ່ຫາຫ້າໄມ້ເນາະ ເພື່ອໄວ້ເນາະ. ສຳລັບການເທຣດທຸກຄົນເນາະ ຫຼືວ່າການວິເຄາະຮູບແບບຊ່ວງໄຊເວເນາະ ກໍລອງໄປຝຶກຝົນເບິ່ງເນາະ ໃຫ້ຕົວເອງຖະໜັດເນາະ ວ່າສ້າງກຳໄລໄດ້ບໍ່. ກໍສຳລັບຮອບນີ້ຂ້ອຍເອງກໍປະມານນີ້ທຸກຄົນເນາະ. ຂອບໃຈທຸກຄົນທີ່ວ່າໄດ້ເຂົ້າມາຮ່ວມສຶກສານຳກັນເນາະ. ກໍຕັ້ງໃຈສຶກສາເດີເນາະ ຢາກໄດ້ກຳໄລນີ້ກໍຕ້ອງຕັ້ງໃຈສຶກສາ ຕັ້ງໃຈຝຶກຝົນໃຫ້ຕົວເອງເທຣດມີອັດຕາການຊະນະໃຫ້ສູງເນາະ ໃຫ້ວິນຫຼາຍກວ່າເສຍເນາະ. ເອົາງ່າຍໆເລີຍນະ ເປັນຫຍັງຄົນເຮົາຄືເທຣດຕິດລົບເນາະ ເທຣດບໍ່ວິນ. ຖ້າວ່າເທຣດວິນ ມັນກໍມີກຳໄລເນາະ ວິນບໍ່ພໍໃດ ວິນລະຕ້ອງຖອນນຳເນາະ. ເທຣດໄດ້ກຳໄລລະບໍ່ຖອນເນາະ ເທຣດໄປເທຣດມາ ຫົວຮ້ອນເນາະ ອອລອິນໄປເບິດນີ້ບໍ່ໄດ້ເດ້ເນາະ. ຕ້ອງຄວບຄຸມອາລົມຕົວເອງໃຫ້ໄດ້ທຸກຄົນເນາະ. ໂອເຄທຸກຄົນເນາະ ຕັ້ງໃຈສຶກສາເດີ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆເນາະ. ເອົາໄວ້ມື້ໜ້າທຸກຄົນເນາະ ມາເຈີກັນໃໝ່ເດີ. ດຽວຈະແຈ້ງລົງໄປວ່າຈະເປີດມີດຕິ້ງມື້ໃດເນາະ. ບາຍບາຍທຸກຄົນເນາະ ໄປມື້ອື່ນເຈີກັນໃໝ່.